າຍກົນທີ່ຂ້າພະເຈົ້າຈະສະແດງຕໍ່ໄປນີ້ ເປັນກົນທີ່ອັນຕະລາຍ ແລະ ຂ້າພະເຈົ້າຢາກເຊີນອ້າຍເຈ້ຍຮ່ວມຫຼິ້ນເທິງເວທີເນາະ. ຂໍສຽງຕົບມືໃຫ້ອ້າຍເຈ້ຍແດ່. ເຊີນຖືກຄົນລະ. ເຈ້ຍ. ໂອ້ ມີລູກເດ້ເນາະ. ຝາກຄວາມຫຍັງເຖິງລູກກັບເມຍບໍ່? ມີແຕ່ວ່າ ຄັນເກີດຫຍັງຂຶ້ນ ຫາຜົວໃໝ່. ຢາກກິນຫຍັງບໍ່? ມັກຫຍັງ? ສັ່ງໄວ້. ນົມເດີ ເອົາລົດລວມມິດ. ພິໄນກຳເຮັດລະຕິ? ຂຽນໃຫ້ລະບໍ? ມອບແດ່ໄກ່ໂອເວີແດນ. ຂໍສຽງຕົບມືໃຫ້ເຈ້ຍແດ່ເນາະ. ອ້າຍເຈ້ຍ ເທິງໂຕເຮົາມີຖົງຈັກຖົງ? ຍັງ ຢ່າຟ້າວ ຢ່າຟ້າວ ຢ່າຟ້າວ. ໂອ້ ໂອ້ ໄມຈົນບໍ່ດັງ. ປາດໂທ້ ຄວາມອັນຕະລາຍ ອັນໃດ? ຢູ່ເທິງໂຕເຮົາມີຖົງຈັກຖົງ? ມີຖົງຢູ່ຫົກຖົງ. ໂອເຄ ອ້າຍເຈ້ຍເກັ່ງຢູ່ເນາະເລື່ອງເລກ. ເກັ່ງ. ສາຍຕາຍັງດີ. ກ່ອນອື່ນຢາກໃຫ້ອ້າຍເຈ້ຍສະຫຼັບກ່ອງໃຫ້ເຮົາແດ່. ສະຫຼັບກ່ອງແມ່ນບໍ່? ແມ່ນ ສະຫຼັບ. ຮຽບຮ້ອຍ. ສະຫຼັບເດ້ເນາະ. ສະຫຼັບແລ້ວ. ອ້າຍເຈ້ຍຈັບ. ມຶງຂາຍຊາລາເປົາອະ? ດຽວມັນຊິມີຂອງລາງວັນຢູ່ໃນນີ້ ອ້າຍເຈ້ຍ. ໂອເຄ. ອ້າຍເຈ້ຍຂຽນເລກ 1 2 3 4 5 6 ໃຫ້ແດ່ ແຕ່ລະຖົງ 1 2 3 4 5 6 ທີ່ອ້າຍເຈ້ຍໄດ້ສະຫຼັບໄປແລ້ວ. ວາງໄມກ່ອນກໍໄດ້ ຊິຂຽນນະ. ໂອເຄ. ມາແຕ່ບ້ານກໍບໍ່ຂຽນເນາະ. ມັນບໍ່ລຸ້ນອ້າຍເຈ້ຍ ຖ້າອ້າຍເຈ້ຍບໍ່ຂຽນ. ລາຍເຊັນນຳກໍດີ ອ້າຍເຈ້ຍ. ໂອເຄ ເອົາໄມໄປຕໍ່ ອ້າຍເຈ້ຍ. ອ້າຍເຈ້ຍປິ່ນຖົງໄປທາງໜ້າໃຫ້ຮູ້ວ່າເບີ 1 ເບີ 2 ເບີ 3 4 5 6 ທີ່ຂ້າພະເຈົ້າໄດ້ເວົ້າໄປວ່າ ມາຍາກົນຄືກົນທີ່ອັນຕະລາຍ ຍ້ອນວ່າໜຶ່ງໃນຫົກຖົງມີເຫຼັກແຫຼມ. ຂ້າພະເຈົ້າໄດ້ເຊື່ອງໄວ້ໜຶ່ງໃນຫົກຖົງນີ້. ອ້າຍເຈ້ຍລອງເບິ່ງວ່າມັນຄົມບໍ່? ພ້າທີ່ດີຄືພ້າທີ່ຄົມ ຄົມອີ່ຫຼີ. ທົດສອບໄດ້ ຄົມ. ໄອ້ຕີມາປ່ຽນແດ່ ປວດຍ່ຽວ. ພໍດີ. ອ້າຍເຈ້ຍ ນ້ອງຈະໃຫ້ອ້າຍເຈ້ຍເລືອກກ່ອງໃດກ່ອງໜຶ່ງອອກມາເທື່ອລະກ່ອງ ໂດຍໃຊ້ການສັ່ນລູກເຕົາໃນນີ້. ລູກເຕົາມີ 1 ຫາ 6 ພ້ອມບໍ່ເຈ້ຍ? ພ້ອມ. ອະທິຖານກ່ອນເຈ້ຍ. ຫວັງວ່າຕໍ່ໄປມັນຄືຊິບໍ່ໃຫ້ກູຕົບຖົງ. ເອົາ ເຮົາມາເບິ່ງນຳກັນເນາະ. ສັ່ນເລີຍເຈ້ຍ ສັ່ນຈົນກວ່າເຮົາຊິບອກຢຸດ. ຢຸດ. ເລກ ເຈ້ຍເບິ່ງນຳກັນ ເລກ 6. ເລກ 6. ເບິ່ງນຳກັນວ່າເລກ 6 ມີບໍ່? ເອົາດີເດີ ຈັກໜ້ອຍວ່າເປັນຫຍັງມາ ແມ່ໄອ້ເຈ້ຍລະພາເຮົາເຮັດນະ. ສອງ ເລກ 6 ບໍ່ມີ. ເອົາຕໍ່ໄອ້ເຈ້ຍ. ເປັນພະຍານເດີ ບໍ່ແມ່ນຂ້ອຍໄດ້ພາຫຼິ້ນນະ ຊວນຂ້ອຍມາຫຼິ້ນເດີ. ເລກ ເລກ 4. ເລກ 4 ເລກນີ້ເນາະ. ຂໍສຽງຕົບມືແດ່. ໜຶ່ງ ສອງ ເລກ 4 ບໍ່ມີເຈ້ຍ. ເຫຼືອສີ່ຖົງ ສັ່ນຕໍ່ເຈ້ຍ. ຄັນເອົາຕົ້ນໆ ເອົາໃຫ້ອ້າຍຕົບ ອ້າຍກໍບໍ່ສຽວດອກ ມຶງຢ່າເອົາເຫຼືອສອງອັນເດີ. ເລກ 1 ເລກ 1. ເລກ 1 ໜຶ່ງ ສອງ ເຮົາຕົບຜູ້ດຽວຄືຊິບໍ່ຄື ໄອ້ເຈ້ຍ. ລອງເບິ່ງໄອ້ເຈ້ຍ. ໂອ້ຍ ໂຕກະໄດ ວ່າມັນຈະສຽວ ເອົາໂລດ ອ້າຍເຊື່ອໂຕແລ້ວ. ຢາກໃຫ້ເຈ້ຍຕົບບໍ່? ຢາກໃຫ້ເຈ້ຍຕົບບໍ່? ເຊີນໄອ້ເຈ້ຍ. ແມ່ນເດ້ ບໍ່ແມ່ນມືສູນນະ. ບໍ່ເປັນຫຍັງ ໄອ້ເຈ້ຍ ໂຮງໝໍເຮົາຢູ່ໃກ້ໆນີ້. ໂອ້ຍ ບໍ່ ບໍ່ ບໍ່. ໄອ້ເຈ້ຍເປັນຄົນສະຫຼັບເອງ ຕ້ອງເຊື່ອໃນດວງຂອງໄອ້ເຈ້ຍວ່າຈະດວງດີຫຼື. ຢ່າໄປເຊື່ອເນາະ ມຶງໃຫ້ກູຂຽນກູ. ອ່ະ ເອົາເປັນຈັ່ງຊີ້ ເພື່ອຄວາມແຟ ມາ ທີມງານເຮົາມາ ມາ ມາ ມາ. ບໍ່ໄດ້ເຈ້ຍ ບໍ່ໄດ້ ເວທີແມ່ນຂອງໄອ້ເຈ້ຍ. ເຊີນເລີຍ ເບີ 1. ເອົາ ນັບໃສ່ກັນເນາະ ໜຶ່ງ ສອງ ພ້ອມບໍ່ເຈ້ຍ? ໃຫ້ກູໂທໄປຫາເມຍກ່ອນບໍ່? ສັ່ງເສຍຫຍັງກ່ອນບໍ່? ໜຶ່ງ ສອງ ສາມ. ແທ້ຫວານີ້? ແທ້ເຈ້ຍ ເອົາເລີຍ. ໂອ້ ຈັ່ງວ່າມັນແຄ້ນແຕ່ປີກາຍນີ້ ເຮົາມາໂຊຫາຍຕົງຫາຍໂຕບໍ່ໄດ້. ໜຶ່ງ ສອງ ສາມ. ບໍ່ ບໍ່ໃຫ້ເປັນກຳມະການກໍບໍ່ເປັນ ເມືອດຽວນີ້ກໍເມືອ ໂຕຕົບໂລດ. ມາໃໝ່ເຈ້ຍ ຂໍມືແດ່. ຮະ? ປ້າມືປຽກເລີຍ. ໃຜຊິບໍ່ມືປຽກເນາະ ເຄີຍເຫັນໂຊຢູ່ ກໍເຄີຍເຫັນມັນພາດມັນຫຍັງຢູ່. ເອົາມືໂຕຢູ່ລຸ່ມຊະ. ເຈ້ຍດັນມືເຮົາເດີ. ໜຶ່ງ ສອງ ສອງ. ໂອ້ຍ ວ່າຊິຕົບເອງແລ້ວນະ. ເຫຼືອໜຶ່ງໃນສາມ. ໃຈຫັ້ນນາເນາະ. ມີອີກຜູ້ໜຶ່ງທີ່ອ້າຍນັບຖືລາວຫຼາຍຢູ່ໃນນີ້. ເຈົ້າ. ຢູ່ໃນວົງການເລີຍ. ເຈົ້າ. ໂຕຢາກໃຫ້ລາວຂຶ້ນມາຕົບນຳກັນບໍ່? ໃຈເຢັນໆ ອ້າຍ. ໄອ້ຕີ ຢາກໃຫ້ໄອ້ເຈ້ຍສັ່ນລູກເຕົານີ້ຈັກບາດ? ໂອ້ ເອົາສັ່ນບາດໜຶ່ງວ່າຊັ້ນເດີ ໄກ່ວ່າເອົາບາດໜຶ່ງ. ຊ້ຳເດເກົ່າ ຊ້ຳໃໝ່. ສັ່ນໃໝ່ເດີ. ເລກ 3. ເລກ 3 ມາແມ່ໄອ້ຕີ. ໂອ້ຍ ຍັງເທື່ອ ປວດເບົາ ໄປຫ້ອງນ້ຳກ່ອນ. ເລກ 3. ໂອ້ ດີແຕ່ມັນຜ່ານກູ. ໜຶ່ງ ສອງ ປາໂທ້ ເອື້ອຍໄກ່ລາວກໍເຮັດເຄັກແຊບເດ້ ເພາະວ່າລາວຕີເຄັກຕີຫຍັງ ລາວກໍໃຊ້ມືຕີ. ແມ່ນບໍ່? ເຫຼືອໜຶ່ງໃນສອງ ຊິຖາມໄອ້ເຈ້ຍ. ແມ່ນ. ໄອ້ເຈ້ຍຊິເລືອກເອງ ຫຼືໃຫ້ເອື້ອຍໄກ່ເລືອກ? ເອົາໃຫ້ເອື້ອຍໄກ່ເລືອກ. ເອື້ອຍໄກ່ ເຫຼືອໜຶ່ງໃນສອງ ຢູ່ນັ້ນມີເຫຼັກແຫຼມ ເອື້ອຍໄກ່ຢາກເລືອກເບີໃດ? ຢູ່ຫັ້ນເຫຼືອເລກຫຍັງ? 2 ກັບ 2 ກັບ 5. ໂອເຄ ເຈ້ຍຊິເລືອກເອົາເລກເຮັງໃຫ້ເດີ. ເພາະວ່າເລກ 2 ນີ້ນະ ແມ່ນວັນເດືອນປີເກີດຂອງໄກ່ໂອແດນສ໌. ໂອ້ຍ. ເລກ 2 ເຮັດໃຫ້ໄກ່ໂອແດນສ໌ມາຮອດທຸກມື້ນີ້ໄດ້. ຂໍໃຫ້ເຈ້ຍໂຊກດີ ເອົາເລກ 2. ເລກ 2 ເນາະ ຂໍສຽງຕົບມືໃຫ້ເອື້ອຍໄກ່ແດ່ເນາະ. ເລກ 2 ເຮັດໃຫ້ໄກ່ໂອແດນມີມື້ນີ້ໄດ້. ເລກ 2 ເຮັດໃຫ້ເຈ້ຍມືຂາດ. ໝາຍເລກ 2. ບໍ່ ເອົາເລກ 2 ໃຫ້ໄອ້ເຈ້ຍຕົບ. ເລກ 2 ຄືເປັນເລກນຳໂຊກຂອງເອື້ອຍໄກ່. ຂໍຝາກເອື້ອຍໄກ່ໄວ້. ອໍ ເອົາ ເຮັດຈັ່ງໃດລະບັດນີ້? ໄອ້ເຈ້ຍ ຢ່າຟ້າວ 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 ໄປໃສ ຢ່າຟ້າວໄປໃສ. ປ້າ ເຫື່ອເຕັມຫຼັງເລີຍ ເບິ່ງແມ່ ບໍ່ຕົບເດີ. ເອື້ອຍໄກ່ເລືອກເລກ 2. ເຫຼືອເລກດຽວທີ່ບໍ່ມີໃຜເລືອກ. ມາລອງລຸ້ນນຳກັນວ່າມັນຈະມີບໍ່? ເຊີນເລີຍເຈ້ຍ. ບໍ່ ອ້າຍສັງເກດຂຶ້ນມານີ້ ເວົ້າແທ້ໆ ຖົງທຸກຖົງມັນຄືກັນເບິດ. ລອງເບິ່ງວ່າມັນໝາຍຫຍັງບໍ່? ແມ່ນເປັນຫຍັງເປັນຈຸດພິເສດ? ເຮົາກໍເລືອກ ເຮົາກໍສັ່ນເອງ. ໂຕກະຕົບແຫຼະ ມັນມາຢາກົນໂຕ. ຄັນໂຊລະອ້າຍເຂົ້າຮອບບໍ່? ໂຊໂຕເອົາເລີຍ ແລ້ວໂຕເຮັດເອງເລີຍ. ເອົາເລີຍ ພ້ອມເລີຍ. ຂໍສຽງຕົບມືແດ່ ເທື່ອສຸດທ້າຍ. ນັບພ້ອມກັນເນາະ ໜຶ່ງ ເບີ 2 ນີ້ ເອື້ອຍໄກ່ ເປີດເບິ່ງມີເຫຼັກແຫຼມບໍ່? ໂຊໃຫ້ທຸກຄົນເບິ່ງແດ່ເນາະ. ໂອ້ ເລກໂຊກມຶງນັ້ນ. ຂອບໃຈເອື້ອຍໄກ່ ຂອບໃຈເຈ້ຍເນາະ. ເຈົ້າ ຂອບໃຈ. ເຫື່ອອອກເຕັມຫຼັງເລີຍນີ້. ໃຜຊິໄປກ້າຕົບເນາະ ຫາວ່າເວົ້າ. ໂຕລະກຽມຜູ້ດຽວເວີຍ. ໃຄແຕ່ຍ່ຽວບໍ່ເຫ່ຍເນາະ. ຂອບໃຈເນາະ. ຂໍຢາດົມໄດ້ໄໝ? ຂໍຢາດົມແດ່. ລຸ້ນໄປນຳກັບອ້າຍເຈ້ຍເນາະ ກັບ DT 41 ໂຊເມ.